ສົກສຶກສາ 2024-2025 ສະຖາບັນລັດຕະນະບໍລິຫານທຸລະກິດ ສ້າງບຸກຄະລາກອນອອກຮັບໃຊ້ສັງຄົມ 188 ຄົນ. ວັນທີ 18 ຕຸລາ 2025 ທີ່ໂຮງແຮມດອນຈັນພາເຣດ ນະຄອນຫຼວງວຽງຈັນ, ສະຖາບັນລັດຕະນະບໍລິຫານທຸລະກິດ ໄດ້ຈັດພິທີສະຫຼຸບການຈັດຕັ້ງປະຕິບັດການຮຽນການສອນ ປະຈຳສົກສຶກສາ 2024-2025 ແລະ ແຜນການປະຈຳສົກສຶກສາ 2025-2026 ໂດຍໃຫ້ກຽດເຂົ້າຮ່ວມມີທ່ານຮອງສາດສະດາຈານ ປະລິນຍາເອກ ລາວັນ ວົງຄຳສານ ຫົວໜ້າກົມການສຶກສາຊັ້ນສູງ, ທ່ານ ວິໄລພອນ ພົມມະຫາໄຊ ຫົວໜ້າກົມອາຊີວະສຶກສາ ກະຊວງສຶກສາທິການ ແລະ ກິລາ ແລະ ທ່ານປະລິນຍາເອກ ສົມເພັດ ລັດຕະນະສິມ ປະທານບໍລິຫານສະຖາບັນລັດຕະນະບໍລິຫານທຸລະກິດ ພ້ອມດ້ວຍແຂກຖືກເຊີນ, ຄະນະອຳນວຍການສະຖາບັນ, ພະນັກງານ, ຄູອາຈານ ແລະ ນັກສຶກສາ, ຕະຫຼອດຮອດຍາດພີ່ນ້ອງຜູ້ສຳເລັດການສຶກສາໃໝ່ ຮ່ວມສະແດງຄວາມຍິນດີນຳຢ່າງຫຼວງຫຼາຍ. ທ່ານປະລິນຍາເອກ ບຸນເທືອງ ມູນລາສີ ຜູ້ອຳນວຍການສະຖາບັນລັດຕະນະບໍລິຫານທຸລະກິດ ໄດ້ລາຍງານຜົນການຈັດຕັ້ງປະຕິບັດການຮຽນການສອນ ປະຈຳສົກສຶກສາ 2024-2025 ແລະ ແຜນການປະຈຳສົກສຶກສາ 2025-2026 ໃຫ້ຮູ້ວ່າ ສະຖາບັນລັດຕະນະບໍລິຫານທຸລະກິດມີນັກສຶກສາທັງໝົດ 2,480 ຄົນ, ຍິງ 1,640 ຄົນ. ໃນນີ້ ປະລິນຍາຕີ ແລະ ປະລິນຍາຕີຕໍ່ເນື່ອງ ມີ 2,470 ຄົນ, ຍິງ 1,631 ຄົນ, ມີນັກສຶກສາຕ່າງປະເທດຫ້າຄົນ. ປັດຈຸບັນຈັດຕັ້ງການຮຽນການສອນໃນລະບົບປະລິນຍາຕີມີເຈັດສາຂາວິຊາຄື ບໍລິຫານທຸລະກິດທົ່ວໄປ, ການເງິນການທະນາຄານ, ການຕະຫຼາດ, ພາສາອັງກິດທຸລະກິດ, ພາສາອັງກິດທົ່ວໄປ, ການທ່ອງທ່ຽວ ແລະ ພາສາຈີນ. ສ່ວນລະບົບຕໍ່ເນື່ອງປະລິນຍາຕີມີສາມສາຂາຄື ບໍລິຫານທຸລະກິດທົ່ວໄປ, ການເງິນການທະນາຄານ ແລະ ພາສາອັງກິດທຸລະກິດ. ສຳລັບລະບົບປະລິນຍາໂທມີໜຶ່ງສາຂາຄື ການບໍລິຫານການເງິນ. ຜ່ານການຈັດຕັ້ງການຮຽນການສອນໃນສົກຮຽນ 2024-2025 ມີນັກສຶກສາໄດ້ຮັບປະກາສະນີຍະບັດທັງໝົດ 188 ຄົນ, ຍິງ 119 ຄົນ. ໃນນີ້ແບ່ງເປັນລະບົບປະລິນຍາຕີຮຸ່ນທີ 3 139 ຄົນ, ຍິງ 85 ຄົນ ແລະ ລະບົບຕໍ່ເນື່ອງປະລິນຍາຕີຮຸ່ນທີ 5 49 ຄົນ, ຍິງ 34 ຄົນ. ສຳລັບທິດທາງແຜນການປະຈຳສົກສຶກສາ 2025-2026 ຈະສືບຕໍ່ຮັບເອົານັກຮຽນຈົບ ມ.7 ເຂົ້າຮຽນປະລິນຍາຕີ, ນັກສຶກສາທີ່ຮຽນຈົບຊັ້ນສູງເຂົ້າຮຽນຕໍ່ເນື່ອງປະລິນຍາຕີ ແລະ ນັກສຶກສາທີ່ຮຽນຈົບປະລິນຍາຕີເຂົ້າຮຽນປະລິນຍາໂທ, ຍົກລະດັບພາກວິຊາພາສາອັງກິດທຸລະກິດໃຫ້ເປັນຫຼັກສູດສາກົນ, ປັບປຸງພັດທະນາຫຼັກສູດໃຫ້ສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງຕະຫຼາດແຮງງານທັງພາຍໃນ ແລະ ຕ່າງປະເທດ, ປັບປຸງຄຸນນະພາບການສຶກສາຕາມ 10 ມາດຖານ 50 ຕົວຊີ້ວັດ, ພ້ອມທັງປັບປຸງ ແລະ ຂະຫຍາຍຕຶກອາຄານສະຖານທີ່ຮຽນ, ອຸປະກອນການຮຽນການສອນໃຫ້ທັນສະໄໝ ແລະ ປັບປຸງການຮຽນການສອນໄປຕາມຍຸກສະໄໝ ຜ່ານຮູບການປັນຍາປະດິດ ຫຼື AI ເຂົ້າໃນການສິດສອນ. ທ່ານຫົວໜ້າກົມການສຶກສາຊັ້ນສູງ ໄດ້ໂອ້ລົມ ແລະ ເນັ້ນໜັກຫ້າບັນຫາຕໍ່ກັບບັນດິດທີ່ຮຽນຈົບໃໝ່ໃນຄັ້ງນີ້ວ່າ ຕ້ອງນຳມາປະຕິບັດຕົວຈິງ, ນຳມາປັບປຸງ ແລະ ພັດທະນາໃຫ້ທັນຍຸກທັນສະໄໝ, ຢ່າຢຸດພຽງແຕ່ປະລິນຍາຕີ, ຕ້ອງຮຽນຮູ້ຕະຫຼອດຊີວິດ, ເພາະວ່າໂລກກຳລັງປ່ຽນແປງຢ່າງໄວວາ, ເພີ່ມການຫັນປ່ຽນຕາມແນວທາງຂອງພັກ, ນະໂຍບາຍຂອງລັດ, ຕ້ອງມີການຫັນປ່ຽນທາງດ້ານຈິນຕະນາການ, ເຊິ່ງນັ້ນໝາຍຄວາມວ່າຕ້ອງມີຄວາມຄິດສ້າງສັນ, ກ້າຄິດ, ກ້າເຮັດ, ກ້າປ່ຽນແປງສິ່ງເກົ່າໆ ເພື່ອສ້າງສິ່ງໃໝ່ທີ່ດີກວ່າ, ຕ້ອງເປັນຄົນຊື່ສັດ, ຕັ້ງໜ້າເຮັດວຽກ, ມີຈິດສຳນຶກຮັກຊາດ, ຮັກພາສາ, ມີຄວາມຮັບຜິດຊອບຕໍ່ສັງຄົມ ແລະ ປະເທດຊາດ. ໃນພິທີຍັງໄດ້ມີການມອບທຶນການສຶກສາໃຫ້ກັບນັກສຶກສາທີ່ມີຜົນການຮຽນດີເດັ່ນຮອບດ້ານ, ໃບຍ້ອງຍໍຂັ້ນກະຊວງສຶກສາທິການ ແລະ ກິລາດີເດັ່ນປະເພດ 1 ແລະ ປະເພດ 2 ແລະ ໃບຍ້ອງຍໍນັກສຶກສາທີ່ປະກອບສ່ວນດ້ານກິດຈະກຳຊ່ວຍເຫຼືອສັງຄົມຂອງສະຖາບັນອີກດ້ວຍ.